ການລົງທຶນພື້ນຖານໂຄງລ່າງໃຫ້ແກ່ອຸດສາຫະກຳວັດທະນະທຳຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ການລົງທຶນເຂົ້າໃນອຸດສາຫະກຳວັດທະນະທຳໃນນະຄອນໃຫຍ່ກຳລັງຄ່ອຍໆກາຍເປັນສ່ວນປະກອບສຳຄັນໜຶ່ງຂອງເສດຖະກິດ ແລະ ຢືນຢັນເຖິງບົດບາດຢ່າງຈະແຈ້ງໃນໂຄງສ້າງການເຕີບໂຕ. ປັດຈຸບັນບັນດາທ້ອງຖິ່ນໃນສາທາລະນະລັດສັງຄົມນິຍົມຫວຽດນາມກຳລັງວາງແຜນຍຸດທະສາດພັດທະນາໂຄງສ້າງພື້ນຖານຢ່າງພ້ອມພຽງ ດ້ວຍນະໂຍບາຍຫຼາຍປະການ, ແນໃສ່ດຶງດູດແຫຼ່ງທຶນລົງທຶນທີ່ມີຄຸນນະພາບສູງ ແລະ ກ້າວໄປສູ່ການສ້າງຕັ້ງສູນອຸດສາຫະກຳວັດທະນະທຳທີ່ໄດ້ມາດຕະຖານສາກົນ. ພາຍຫຼັງການວາງແຜນມາຫຼາຍກວ່າສາມທົດສະວັດ, ສູນກິລາກວມລວມແລັກຈຸກ ກາຍເປັນສູນກິລາທີ່ທັນສະໄໝທີ່ໃຫຍ່ທີ່ສຸດໃນນະຄອນໂຮຈິມິງ, ດ້ວຍງົບປະມານການລົງທຶນຫຼາຍກວ່າ 145,000 ຕື້ດົງ, ສາມາດບັນຈຸໄດ້ເຖິງ 50,000 ບ່ອນນັ່ງ, ພ້ອມທັງສະໜາມກາງແຈ້ງບັນຈຸຜູ້ຊົມໄດ້ຫຼາຍກວ່າ 50,000 ຄົນ. ໃນຂະນະດຽວກັນ, ໂຮງລະຄອນສອງແຊງ ຢູ່ເກິນເຢີ ກໍໄດ້ຮັບການອອກແບບດ້ວຍໂຄງສ້າງມາດຕະຖານສາກົນ ເພື່ອຮອງຮັບອຸດສາຫະກຳບັນເທີງ, ການທ່ອງທ່ຽວ, ກອງປະຊຸມ ແລະ ການວາງສະແດງສິນຄ້າ. ນະຄອນໂຮຈິມິນກຳລັງສຶກສາຈັດຕັ້ງກອງທຶນພັດທະນາອຸດສາຫະກຳວັດທະນະທຳ ເພື່ອສະໜັບສະໜູນແຫຼ່ງທຶນໃຫ້ໂຄງການສະຕາດອັບ ແລະ ນະວັດຕະກຳໃນຂົງເຂດວັດທະນະທຳ ສິລະປະຕື່ມອີກ. ສ່ວນຢູ່ນະຄອນຫຼວງຮ່າໂນ້ຍໄດ້ມີການວາງແຜນລົງທຶນ 10,000 ໂຄງການ ດ້ວຍວັດທະນະທຳຮອບດ້ານ 2030 ດ້ວຍງົບປະມານລວມຫຼາຍກວ່າ 36,000 ຕື້ດົງ. ໃນນັ້ນມີການກໍ່ສ້າງໂຮງລະຄອນຂະໜາດ 25,000 ບ່ອນນັ່ງ ແລະ ການຟື້ນຟູພະລາຊະວັງດຽນກິງທຽນ, ພ້ອມທັງນຳໃຊ້ເຂດນະຄອນກິລາໂອລິມປິກ ເພື່ອແນໃສ່ສຳເລັດໂຄງສ້າງພື້ນຖານໃຫ້ແກ່ບັນດາກິດຈະກຳວັດທະນະທຳ ແລະ ກິລາຂະໜາດໃຫຍ່ລະດັບສາກົນ, ຊ່ວຍໃຫ້ນະຄອນຮ່າໂນ້ຍກາຍເປັນປາຍທາງທ່ອງທ່ຽວວັດທະນະທຳອັນຕົ້ນໃນພາກພື້ນ. ຈາກນະໂຍບາຍທີ່ກ້າວໜ້າທາງດ້ານກົດໝາຍ ເຖິງແຜນການລົງທຶນພື້ນຖານໂຄງລ່າງຂະໜາດໃຫຍ່, ອຸດສາຫະກຳວັດທະນະທຳກໍກຳລັງໄດ້ຮັບການຈັດວາງໃຫ້ຢູ່ໃນຕຳແໜ່ງທີ່ເໝາະສົມ, ບໍ່ແມ່ນແຕ່ຢູ່ໃນພາກສ່ວນອະນຸລັກເທົ່ານັ້ນ, ແຕ່ຍັງເປັນອຸດສາຫະກຳເສດຖະກິດທີ່ສາມາດສ້າງມູນຄ່າເພີ່ມສູງຂຶ້ນໄດ້. ເມື່ອກົດໝາຍໄດ້ຮັບການແກ້ໄຂ, ພື້ນຖານໂຄງລ່າງກໍໄດ້ຮັບການພັດທະນາ, ແຫຼ່ງທຶນກໍຖືກກະຕຸ້ນ, ອຸດສາຫະກຳວັດທະນະທຳຫວຽດນາມກໍຈະມີໂອກາດກ້າວກະໂດດ, ໂດຍກາຍເປັນເສົາຫຼັກໃຫຍ່ຂອງການເຕີບໂຕ ແລະ ມີສ່ວນຮ່ວມໃນການພັດທະນາຢ່າງຍືນຍົງຂອງເສດຖະກິດໃນອະນາຄົດ.